ທີ 26 ມິຖຸນາ ປີ 2026 ທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ມິວ ບາໂລ ເອກອັກຄະລັດຖະທູດແຫ່ງສະຫະລາຊະອານາຈັກອັງກິດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດນີ້ ທ່ານນາງ ມິວ ບາໂລ ໄດ້ກ່າວສະແດງຄວາມຊົມເຊີຍຕໍ່ທ່ານ ພົນໂທ ວັນທອງ ກອງມະນີ ທີ່ໄດ້ຮັບໜ້າທີ່ເປັນລັດຖະມົນຕີກະຊວງປ້ອງກັນຄວາມສະຫງົບຜູ້ໃໝ່ ແລະ ຂອບໃຈທີ່ໃຫ້ກຽດຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມທັງກ່າວສະແດງຄວາມພູມໃຈຕໍ່ການຮ່ວມມືລາວ-ອັງກິດໃນໄລຍະຜ່ານມາ, ໂດຍສະເພາະແມ່ນການພົວພັນຮ່ວມມືໃນການປາບປາມບັນຫາການກໍ່ອາຊະຍາກຳຂ້າມຊາດ ແລະ ຍິນດີເປັນຝ່າຍປະສານງານໄປຍັງພາກສ່ວນຕ່າງໆທີ່ກ່ຽວຂ້ອງກັບການຮ່ວມມືໃນອະນາຄົດ. ໂອກາດດຽວກັນ, ທ່ານ ພົນໂທ ວັນທອງ ກອງມະນີ ກໍໄດ້ກ່າວສະແດງຄວາມຊົມເຊີຍທ່ານເອກອັກຄະລັດຖະທູດອັງກິດ ທີ່ໄດ້ສຳເລັດການປະຕິບັດໜ້າທີ່ທາງການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານຍັງໄດ້ສະແດງຄວາມຂອບໃຈຕໍ່ທ່ານເອກອັກຄະລັດຖະທູດ ກໍຄືລັດຖະບານອັງກິດ ທີ່ໄດ້ໃຫ້ການຊ່ວຍເຫຼືອໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໄລຍະຜ່ານມາ.